ເຈົ້າ ສະບາຍດີຕອນເຊົ້າ ມື້ນີ້ມາພານັກຮຽນສ້າງຄໍຕັງຈີນ ຫຼືວ່າຄໍຈີນ. ເຈົ້າ ອັນນີ້ແມ່ນປຶ້ມສູດເຮົາເນາະ ນັກຮຽນທຸກຄົນ ອາຈານຈະໃຫ້ປຶ້ມສູດນີ້. ອັນນີ້ແມ່ນປຶ້ມສູດ ແລະ ທິດສະດີເດີເຈົ້າ. ນັກຮຽນຫຼາຍຄົນທີ່ຕິດຕາມຫັ້ນເຂົ້າໃຈວ່າແມ່ນຄູ່ມື ແຕ່ວ່າບໍ່ແມ່ນ ມັນແມ່ນສູດທີ່ຕາຍໂຕ ແລ້ວກະທິດສະດີທີ່ຕາຍໂຕ. ຖ້າຢາກຮຽນໃຫ້ອັນໄດ້ແທ້ໆ ລະແມ່ນຊື້ປຶ້ມສູດໂຕນີ້. ສຳລັບຜູ້ທີ່ບໍ່ໄດ້ມາຮຽນນຳຫັ້ນນະ ສັ່ງຊື້ປຶ້ມສູດໂຕນີ້ ແລ້ວໄປປະກອບກັບວິທີຢູ່ຊ່ອງຢູທູບອາຈານຫັ້ນເຈົ້າ. ມັນທັງປຶ້ມສູດ ແລ້ວກະທັງຄລິບຢູ່ໃນຢູທູບຫັ້ນ ສອງຢ່າງນີ້ຈັ່ງເອີ້ນວ່າຄູ່ມືເຈົ້າ. ຄູ່ມືໝາຍຄວາມວ່າເບິ່ງແລ້ວເຮັດຕາມແລ້ວເປັນຫັ້ນນະ ແຕ່ເອົາແຕ່ປຶ້ມສູດນີ້ກະມັນບໍ່ມີວິທີຄືເກົ່າເຈົ້າ. ໂອເຄ ເນາະ ໜ້ານີ້ຄໍຕັງຈີນ ຄໍຕັງຈີນເຮົາແມ່ນໂຕຕັ້ງເດີ. ຈີນນີ້ມັນມີຈີນນອນ ຈີນຕັ້ງ ເຊິ່ງຢູ່ໃນນີ້ແມ່ນເອົາຕາມໃນນີ້ແມ່ນຈີນນອນ ແຕ່ໂຕນີ້ແມ່ນແບບຂອງໂຕຕັ້ງ ຄືນັກຮຽນທີ່ອັນມີພື້ນຖານຢູ່ແລ້ວຫັ້ນນະ ຫຼາຍຄົນເຂົາເຈົ້າມາຮອດເອື້ອຍເນາະ ມາຮຽນຕໍ່ ມາອັບເກຣດຫັ້ນນະ ເຂົາເຈົ້າວ່າອາຈານເຂົາເຈົ້າໃຫ້ເຮັດເປັນແບບໃຫ້ເຂົາເລີຍ ບໍ່ໄດ້ສອນເຂົາສ້າງຫັ້ນນະ. ມີເປັນແຜ່ນໃຫ້ເຂົາເລີຍນະ ຕາຍໂຕເລີຍນະ. ແຕ່ວ່າອັນມາ ທຸກເຈົ້າມາຮຽນນຳທຸກຄົນນີ້ ເອື້ອຍສອນໃຫ້ສ້າງ ສ້າງເອງເລີຍ. ທຸກຂໍ້ບໍ່ຄືກັນເດ້ ທຸກໂໝດທຸກແບບບໍ່ຄືກັນ ແລ້ວກະແຕ່ລະຄົນບໍ່ຄືກັນອີກ. ແລ້ວເຮັດໂຕມາດຕະຖານ ຕອນຮຽນນີ້ເຮັດໂຕມາດຕະຖານ. ກ່ອນອື່ນໝົດແມ່ນວິທີສ້າງເນາະ ແມ່ນເຮົາຈະແທກຄືເກົ່າ ຮອບຂໍ້ຫຼັງບວກຮອບຂໍ້ໜ້າ. ນີ້ ເອື້ອຍເອົາອັນນີ້ເລີຍ ເອົາບັນທັດເລີຍເດີ. ຮອບຂໍ້ຫຼັງ 10 ເຄິ່ງ 10 ເຄິ່ງມາບວກຮອບຂໍ້ໜ້າ ຮອບຂໍ້ໜ້າ ພໍດີ 24 ເຄິ່ງ ຈົດໄວ້ 24 ເຄິ່ງ. ແລ້ວເຮົາມາແຕ້ມ ນີ້ ອັນນີ້ແຫຼະ ຕອນສຳຄັນແມ່ນຕອນນີ້ເດີ. ເຮົາມາແຕ້ມສອງຮອບ ອັນນີ້ເອື້ອຍເຮັດຫຼາຍໆໄວ້ ເພື່ອໃຫ້ເບິ່ງຊື່ໆ ໃຫ້ເຂົ້າໃຈຊື່ໆ ແທ້ໆລະແມ່ນແຕ່ສອງຫ້ອງ 24 ເຄິ່ງເນາະ ນີ້ເດີ. ອັນນັ້ນກ່ອນ ຂີດກາຍໄປກ່ອນເດີ. ຫ້ອງ 3 ເຊັນ ໃບຄໍເຮົາໂຕມາດຕະຖານນີ້ນະ ແມ່ນ 3 ເຊັນເດີນີ້ນະ 3 ເຊັນ. ແທ້ໆເຮົາຈະຂີດແຕ່ຫ້ອງນີ້ກັບຫ້ອງນີ້ຫັ້ນແຫຼະ. ເອື້ອຍຂີດຫຼາຍໆຫັ້ນ ເພື່ອໃຫ້ເບິ່ງໃຫ້ເຂົ້າໃຈບໍ່ຫຼາຍຕາ. 3 ເຊັນ 3 ເຊັນ 24 ເຄິ່ງເດີ. ນີ້ ນີ້ ເຄິ່ງຄໍຊື່ໆເດີ ໝາຍຄວາມເຮົາຈະແຕ້ມແຕ່ນີ້ຫານີ້ຊື່ໆເດີ. ທຸກຢ່າງເຮົາເຮັດເຄິ່ງໜຶ່ງໝົດ ຜ້າທົບເຄິ່ງ ເພື່ອໃຫ້ເຂົ້າໃຈງ່າຍ. ໂຕເບິ່ງເອື້ອຍເຮັດນີ້ແລ້ວ ລະໂຕໄປເຮັດອີກຕ່າງຫາກໄດ໋ ໃຫ້ມັນໂຕຂອງເຈົ້າຫັ້ນນະ ໄປເຮັດຄໍ. ແລ້ວເນາະ ໄດ້ຫ້ອງ 24 ເຄິ່ງແລ້ວ ໄດ້ສອງຫ້ອງນີ້ແລ້ວນີ້ ອັນນ່າ ຫານເຄິ່ງ ໄລ່ເປັນອັນ 12 ຊະ 24 ແມ່ນ 12 ເນາະ ໄລ່ 12 ເລີຍເດີ. ນີ້ ແລ້ວອັນນີ້ນີ້ນະ ບໍ່ຕາຍຕົວ ອັນນີ້ນີ້ນະ ບໍ່ຕາຍຕົວ ເຈົ້າຊິເອົາຕັ້ງໜ້ອຍຕັ້ງຫຼາຍແລ້ວແຕ່ ແຕ່ຕອນນີ້ເຮົາຈະເອົາຕັ້ງປະມານ 2 ເຊັນ ບໍ່ຕາຍຕົວເດີ ກະເອົາເດີ. ແລ້ວເຮົາຈະເອົາ ເອື້ອຍເຮັດນີ້ແມ່ນໂຕເຮັດຕາມເລີຍ ເພາະວ່າທຸກຄົນເຮັດຕາມໄດ້. ໂຕເອົາບັນທັດໂຕນີ້ໃສ່ເລີຍ ຈື່ບັນທັດໄດ້. ຖ້າຜູ້ໃດອັນນັ້ນນະ ໝັ້ນໃຈແລ້ວ ບໍ່ຖ້າໃສ່ບັນທັດ ເອົາມືໂຄ້ງ. ແຕ່ວ່າທຸກຄົນເຮັດໄດ້ໝົດ ເພາະວ່າໃສ່ບັນທັດໂຕນີ້ເລີຍ ບັດນີ້ຈື່ໄວ້. ແລະອັນນີ້ຄືກັນນີ້ ເອົາສອງເດີ ເຮົາເອົາຈາກນີ້ສອງ ບໍ່ຕາຍຕົວເດີ ອັນນີ້ນະ. ເຮັດ ໂຕສັງເກດວ່າເຮັດອອກມາມັນຈະສ່ຳໃດ ນີ້ເດີ. ແລ້ວອັນນີ້ນີ້ ຄ່ອຍໂຄ້ງມັນເອົາ ເອົາມືໂຄ້ງເອົາ ມັນບໍ່ມີໂຄ້ງນ້ອຍ. ນີ້ ຈະໄດ້ແບບນີ້ແລ້ວເດ້. ອັນນີ້ໃບຂໍແລ້ວເດີ ແລ້ວໂຕເບິ່ງເດີນີ້ ເວລານັ້ນ ເວລາຕັດ ໃບຂໍ 3 ເຊັນ. ອັນນີ້ສ້າງຂໍຕັ້ງຈີນເລີຍແຫຼະ ອັນນີ້ ໃຫ້ໄປສ້າງເອງໄດ້ເລີຍ. ບາງຄົນມັກນ້ອຍມັກໃຫຍ່ຫັ້ນນະ ເຈົ້າໄປມັກໃຫຍ່ ເຈົ້າກໍໄປເອົາເປັນ 3-4 ເຊັນໄປ ນ້ອຍແຄບເຂົ້າເດ້. ບັດເວລາຫຍິບມາເນາະ ນີ້ ເຫັນບໍ່? ໂອເຄ ເອົາ ບັດນີ້ເຮັດສ້າງໃຫ້ເບິ່ງ ບັດນີ້ສ້າງເອງຕ່າງຫາກເບິ່ງ. ໂອເຄ.